ລົດຕິດເລີຍພໍ່ແມ່ພີ່ນ້ອງເນາະ. ເສັ້ນທາງເມືອງໄຊໄປເມືອງຮຸນເນາະ ຢູ່ລະຫວ່າງການສ້ອມແປງຢູ່ ບາງຈຸດບາງບ່ອນກະລົດຕິດ. ໂອ້ ກິນຢາກຂະໜາດເລີຍ. ເພາະວ່າແປງແລ້ວນີ້ ໜ້າຈະສະດວກສະບາຍຫຼາຍກວ່າເກົ່າເນາະ ເພາະວ່າເສັ້ນທາງກວ້າງເດ້ ເຂົາເຈົ້າແປງນະ ເລີ່ມແປງໃຫ້ມັນກວ້າງກວ່າເກົ່າເນາະ. ແຕ່ວ່າຊ່ວງລະຫວ່າງການສ້ອມແປງນີ້ກະອາດຈະເດີນທາງລຳບາກໜ້ອຍໜຶ່ງ ເປັນເລື່ອງປົກກະຕິເນາະ. ເສັ້ນທາງຢູ່ເມືອງໄຊ ໄປເມືອງຮຸນ ໂຕນີ້ກະເລີ່ມພັດທະນາຫຼາຍຈຸດຫຼາຍບ່ອນແລ້ວເດ້ ພໍ່ແມ່ພີ່ນ້ອງເບິ່ງເນາະ. ເລີ່ມມີການສ້ອມແຊມແປງທາງໃຫ້ມັນດີຂຶ້ນກວ່າເກົ່າເນາະ. ເອົາ ເອົາ ໂອ້ ແຕ່ກີ້ຕອນທີ່ຍັງບໍ່ທັນແປງນີ້ແຮ່ງຫຍຸ້ງຍາກກວ່ານີ້ເນາະ ເປັນຂຸມເປັນບວກ. ແຕ່ວ່າດຽວນີ້ເລີ່ມແປງ ໃກ້ຈະແລ້ວແລ້ວເນາະ ແຕ່ວ່າຍັງມີບາງຈຸດບາງບ່ອນ ຢູ່ແຖວໃກ້ໆຕົວເມືອງໄຊ ໂອ້ ແປງແລ້ວແລ້ວຕອນນີ້. ບັນຍາກາດຕອນແລງ.